ຂ້າພະເຈົ້າ ໄຊຊະນະ ໂຄດພູທອນ ສສ ເຂດ 12 ແຂວງຄຳມ່ວນ ຂໍອະນຸຍາດປະກອບຄວາມເຫັນຕໍ່ຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ກະແກ້ໄຂຄວາມທຸກຍາກ. ກ່ອນອື່ນໝົດນີ້ກໍຂໍສະແດງຄວາມເປັນເອກະພາບກັບການປະກອບຄວາມເຫັນຂອງບັນດາເພື່ອນ ສສ ທີ່ໄດ້ປະກອບຄວາມເຫັນໄປກ່ອນແລ້ວ ແລະ ຄວາມຈິງແລ້ວວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນນີ້ ກໍພັກລັດຖະບານກໍໄດ້ຈັດຕັ້ງປະຕິບັດມາດົນແລ້ວ ແລະ ກໍຖືເປັນບຸລິມະສິດ ແລະ ເປັນຍຸດທະສາດໜຶ່ງຂອງພັກ ແລະ ລັດຖະບານ ແລະ ຜ່ານການຈັດຕັ້ງປະຕິບັດຕົວຈິງ ກໍສາມາດແກ້ໄຂໄດ້ຄວາມທຸກຍາກຂອງປະຊາຊົນໃນຂອບເຂດທົ່ວປະເທດໄດ້ຈຳນວນຫຼາຍພໍສົມຄວນ. ແລະ ຕໍ່ຫົວຂໍ້ດັ່ງກ່າວນີ້ ຂ້າພະເຈົ້າຂໍອະນຸຍາດປະກອບຄວາມເຫັນຢູ່ສາມບັນຫາເນາະ ດັ່ງນີ້. ໜຶ່ງລະແມ່ນເຫັນດີ ແລະ ກະສະໜັບສະໜູນຕໍ່ການອອກນິຕິກຳດັ່ງກ່າວເນາະ ເປັນວາລະແຫ່ງຊາດ ແລະ ຢາກສະເໜີຂຽນຫົວຂໍ້ໃຫ້ສັ້ນກະທັດຮັດເຂົ້າຕື່ມນະ ເພື່ອໃຫ້ວຽກງານດັ່ງກ່າວນີ້ມັນເດັ່ນຂຶ້ນ. ອາດຈະຂຽນວ່າ ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມທຸກຍາກ ຈະເໝາະສົມກວ່າ ແລະ ຄືດັ່ງຄຳເຫັນຂອງບັນດາທ່ານ ສສ ທ່ານອື່ນໄດ້ມີຄຳເຫັນແລ້ວ ຂ້າພະເຈົ້າເຫັນດີສະໜັບສະໜູນ ແລະ ກໍບໍ່ຂໍອະນຸຍາດອະທິບາຍຕື່ມ. ສ່ວນກຳນົດເວລາຂອງການຈັດຕັ້ງປະຕິບັດວາລະດັ່ງກ່າວ ຢູ່ໃນເອກະສານດັ່ງກ່າວກຳນົດ 3 ປີ. ໃນທັດສະນະສ່ວນຕົວແລ້ວເຫັນວ່າອາດຈະສັ້ນເກີນໄປເນາະ. ສະເພາະແຂວງຄຳມ່ວນ ຂ້າພະເຈົ້າກະຍັງມີເມືອງທຸກຍາກຢູ່ສາມເມືອງ, 86 ບ້ານທຸກຍາກ, 10 ປາຍພັນຄອບຄົວທີ່ທຸກຍາກ ຖືວ່າເປັນສິ່ງທີ່ທ້າທາຍສົມຄວນ ໃນການຈັດຕັ້ງປະຕິບັດວາລະແຫ່ງຊາດກ່ຽວກັບການແກ້ໄຂຄວາມທຸກຍາກ. ຖ້າວ່າກຳນົດພາຍໃນ 3 ປີນີ້ ກໍເຫັນວ່າເປັນບັນຫາໜຶ່ງທີ່ຕັ້ງຂຶ້ນຢູ່ໃນການຈັດຕັ້ງປະຕິບັດ. ສະເໜີພາກສ່ວນກ່ຽວຂ້ອງຄົ້ນຄວ້າຄືນກ່ຽວກັບກຳນົດເວລານີ້ ຊິດີບໍ່? ບັນຫາທີສອງທີ່ຢາກແລກປ່ຽນ ກ່ຽວກັບການແກ້ໄຂຄວາມຫຍຸ້ງຍາກຂອງປະຊາຊົນໃນຂອບເຂດທົ່ວປະເທດ. ສິ່ງທີ່ສຳຄັນທີ່ສຸດນີ້ ຂ້າພະເຈົ້າຄິດວ່າແມ່ນດ້ານງົບປະມານ ຄືຫຼາຍທ່ານໄດ້ມີຄຳເຫັນແລ້ວ. ສະນັ້ນຈຶ່ງຢາກສະເໜີໃຫ້ເບື້ອງພາກສ່ວນທີ່ກ່ຽວຂ້ອງນີ້ ໂດຍສະເພາະແມ່ນລັດຖະບານນີ້ ຄົ້ນຄວ້າເນາະ ກ້າມອບຄວາມຮັບຜິດຊອບໃຫ້ທ້ອງຖິ່ນນີ້ຫຼາຍຂຶ້ນ. ໂດຍສະເພາະລະແມ່ນການນຳໃຊ້ເງິນເກີນແຜນຂອງແຕ່ລະແຂວງ ເຂົ້າໃນການແກ້ໄຂຄວາມທຸກຍາກຂອງປະຊາຊົນ ເປັນພື້ນຖານໂຄງລ່າງ ແລະ ບັນຫາຕ່າງໆ. ອັນນີ້ຂ້າພະເຈົ້າເຫັນດີສະໜັບສະໜູນກັບຄຳເຫັນຂອງເພື່ອນ ສສ ທີ່ໄດ້ມີຄຳເຫັນແລ້ວ. ໂດຍສະເພາະແມ່ນລັດຖະບານຕ້ອງອອກນິຕິກຳກ່ຽວກັບການນຳໃຊ້ເງິນດັ່ງກ່າວ ເພື່ອມອບຄວາມຮັບຜິດຊອບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດໃຫ້ເປັນເອກະພາບກັນ. ບັນຫາທີສາມທີ່ຢາກສະເໜີ ສະເໜີໃຫ້ເບິ່ງຄືນກ່ຽວກັບບັນດາມາດຕະຖານຂອງຄອບຄົວພົ້ນທຸກ, ບ້ານພົ້ນທຸກ, ເມືອງພົ້ນທຸກຕ່າງໆ. ກະຄວາມຈິງແລ້ວພວກເຮົາບາງເທື່ອກະວາງຫຼາຍ, ອັນໃດກະຢາກໄດ້, ແຕ່ວ່າພາກປະຕິບັດຕົວຈິງເຫັນວ່າຍັງມີຄວາມຫຍຸ້ງຍາກ. ແຕ່ຄິດວ່າພວກເຮົາຄວນຖອດຖອນບົດຮຽນ, ໂດຍສະເພາະເບິ່ງບົດຮຽນຂອງບັນດາປະເທດເພື່ອນມິດຍຸດທະສາດ. ພວກເພິ່ນວາງໜ້ອຍ, ແຕ່ວ່າສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນດີກວ່າພວກເຮົາຫຼາຍອັນ. ຊັ້ນຂ້າພະເຈົ້າຄິດວ່າພວກເຮົາອາດຈະແລກປ່ຽນບົດຮຽນຕື່ມເນາະ. ຊັ້ນການປະກອບຄວາມເຫັນຂ້າພະເຈົ້າກໍມີສາມບັນຫາ. ຂໍຂອບໃຈທ່ານປະທານ.